ສະບາຍດີ ດຽວນີ້ກະ 10 ໂມງຕອນເຊົ້າ ພວກເຮົາກະໄດ້ອອກມາຮ້ານສະບາຍເບເກີຣີ ຢູ່ບ້ານສີເມືອງ. ມື້ນີ້ອາກາດດີ. ເຂົ້າມາທາງໃນນີ້ກະຊິເປັນແບບເປັນສະໄຕເຮືອນເກົ່າ ເຮືອນບູຮານ. ມື້ນີ້ກະໄດ້ອອກມານຳອ້າຍໂຈ້ແຄນາດາ ກັບອັນນ້ອງຮັກເພິ່ນວ່າຊັ້ນ. ທາງໃນກະຊິເປັນແບບນີ້. ທາງໃນນີ້ຊິເປັນແບບເພິ່ນຂາຍເຂົ້າຈີ່ ອັນນີ້ອັນລະ 30,000 ກີບ ດອນ 38. ນີ້ຊິເປັນບຣາວນີ 38,000 ກີບ. ນີ້ກະຊິເປັນຄືບຣາວນີຄືກັນ 20,000 ກີບ. ອັນນີ້ຊິເປັນຂະໜົມຫຍັງເຮົາກະບໍ່ຮູ້ເນາະ ລາຄາ 18,000 ກີບ. ຄຸກກີ້ 15,000 ກີບ. ແລະນີ້ຊິເປັນຫຍັງ ໂອ້ ເຂົ້າຈີ່ແຫ້ງ 25,000 ກີບ. ແລ້ວເພິ່ນກະມີຊິເປັນແບບເຄັກເນາະ ເຈໂລ. ທາງທີ່ເພິ່ນກະມີສະວີດເບຣດ ເຂົ້າຈີ່ຫວານ ແລ້ວກະມີຂະໜົມດອກບົວເນາະ. ຮ້ານຂອງເພິ່ນ ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ນີ້ເຂົ້າຈີ່ຫວານ 30,000 ກີບ. ແລ້ວກະອັນນີ້ກະຊິເປັນຫຍັງ ຂອງຫວານເນາະ 10,000 ກີບ 15,000 ກີບ. ສະບາຍດີຕອນເຊົ້າເດີ. ສະບາຍດີ ສະບາຍດີ. ມື້ນີ້ກະໄດ້ອອກມາກິນອາຫານເຊົ້າຢູ່ຮ້ານສະບາຍເບເກີຣີນຳອ້າຍໂຈ້ແຄນາດາ ກັບອັນນ້ອງຫຍັງເກາະຊື່ນີ້? ນ້ອງຊິງ. ນ້ອງຊິງ. ໂອ້ ແນະນຳເມນູເລີຍ ກະມີແບບຄົນພື້ນຖານ. ບ້ານກະຢູ່ນີ້ລະ ຢູ່ດົງບາລານ. ບ້ານດົງບາລານ. ໂອ້ ອັນນີ້ຢູ່ບ້ານສີເມືອງ ເບເກີຣີສີເມືອງ. ເບເກີຣີຢູ່ບ້ານສີເມືອງເນາະ. ໂດຍ. ອາຫານນີ້ມັນອາຫານແຊບເລີຍປະຈຳ. ໂອ້ ມີຫຍັງອັນນີ້? ຂອງລາວ. ແມ່ນ. ອັນນີ້ຂອງອ້າຍໂຈ້ບໍ່ນີ້? ກິນກ່ອນໂລດເຈົ້າ. ເຈົ້າກ່ອນໂລດ. ເອົາໂລດ. ຖ່າຍກ່ອນ ຖ່າຍກ່ອນ. ເອີ ເພາະວ່າ ເປັນຕາແຊບເນາະ. ບໍ່ສັ່ງຄອບຟີບໍ່? ເອີ ສັ່ງຄອບຟີເດີ. ໂອ້ ເປັນຕາແຊບເນາະອາຫານ. ເອົາ ຜູ້ໃດກະສົນໃຈກະມາໂລດເດີ. ສະບາຍເບເກີຣີຢູ່ສີເມືອງຫັ້ນ. ອັນນັ້ນໄປບໍ່ຮອດຈອດບໍ່ເຖິງກະໂທມາຖາມອັນຊິມກະໄດ້ເນາະ ໂທຖາມຢູທູບເບີກະໄດ້ ເຮົາຊິແນະນຳໃຫ້ເລີຍເນາະ. ວ່າແຊບ ເຮົາຊິຊິມແລ້ວຕໍ່ໄປນະ. ໂອ້ ເດ້ ມາອີກແລ້ວນີ້. ດາວ. ດອກມັນຝຣັ່ງ ແຊບເນາະ. ອັນນັ້ນຂໍສັ່ງກາເຟນຳ. ໄດ້. ກາເຟນົມ ເປັນເຢັນມັນຫຼືເປັນຮ້ອນ? ໄດ້. ເຢັນບໍ່? ເອີ ມີເຢັນຫວາ? ເອີ ເອົາເຢັນນະ ເອົາເຢັນ. ແມ່ນລະ ສັ່ງນຳບໍ່ ນ້ຳແມ່ນບໍ່? ເປັນຕາແຊບເດ້. ອັນນີ້ກະຊິເປັນ ເພິ່ນເອີ້ນ Grab and Go Set. ໂອ້ ອັນນີ້ເບິ່ງຄືຊິກິນໄດ້ຫຼາຍຄົນເນາະ. ບໍ່ແມ່ນສອງຄົນພຸ້ນນະນີ້ ສຳລັບລາຄາ 68,000 ກີບ. ອ້າຍໂຈ້ຄານາດາກະອໍເດີ ຄືກັນເນາະ. ເອີ ຄືກັນ ບໍ່ເຄີຍກິນ ກໍຊ່າງວ່າມາທົດລອງເບິ່ງວ່າອາຫານອັນນີ້ຢູ່ໃນຮ້ານ ຢູ່ໃນຮ້ານນີ້ກໍແມ່ນສ່ວນຫຼາຍມັນຫຼັກໆ ແມ່ນໄຂ່ດາວເນາະ ເກົາຈີ່ ແລ້ວກໍຊີ້ນໝາຍ ຊີ້ນງົວເນາະ. ແມ່ນຫຍັງຊີ້ນໝາຍ? ເປັນຊີ້ນໝາຍແມ່ນຕົວນີ້ເນາະ. ແມ່ນຕົວນີ້. ໂອ້ ຊີ້ນໝາຍ ມີເຄື່ອງດອງຢູ່ ຊີ້ນໝາຍ ຊີ້ນໝູ ເຂົາເຈົ້າໄປໜຶ້ງ ໄປຕົ້ມ ໄປໜຶ້ງລະ ແລ້ວມີເກົາຈີ່ປາເຕ້ ມີປາເຕ້ບໍ່? ປາເຕ້ເນາະ ເບິ່ງແລ້ວກໍເກົາຈີ່ແບບຝຣັ່ງເນາະ. ຝຣັ່ງກໍຕັດງາມ. ອັນແບບນີ້ນີ້ຊິເປັນອາຫານຫວຽດນາມບໍ່ ຫຼືວ່າຈັ່ງໃດ? ແມ່ນ ແມ່ນ. ໂອ້ ເປັນ ບີບຸນ ບີບຸນ ໄດ້ ເປັນເຂົ້າປຸ້ນເນາະ. ໂດຍ. ມັນຄືມີ ໂອ້ ຂົ້ວງົວໃສ່ກະຫຼີ່ບໍ່ ແລ້ວກໍໃສ່ນ້ຳຈອງນ້ຳແຈ່ວບໍ່ ມີຜັກເນາະ ມີໝາກຖົ່ວດິນ ເຂົ້າປຸ້ນທັງລຸ່ມບໍ່. ບີບຸນນີ້ຊິລາຄາເທົ່າໃດ? ເບິ່ງດູ ບີບຸນນີ້ ຖ່າຍໃຫ້ພີ່ນ້ອງເບິ່ງເລີຍເນາະ. ໂອ້ 68,000 ກີບ. ໂອ້ ລາຄາດຽວໂລດ. ລາຄາດຽວ ຈົກຢູ່ບ່ອນຫັ້ນ. ເຮັດຫຍັງກໍລາຄາດຽວ ບໍ່ມີລາຄາອີກ ບໍ່ມີກາຍ ມີແຕ່ລາຄາ ລາຄາດຽວ. ຢູທູບເບີນີ້ຮູ້ສຶກຈັ່ງໃດວ່າເຂົ້າໃນຮ້ານແບບທີ່ວ່າກິນເກົາຈີ່ແບບຝຣັ່ງ ແບບເມືອງ ແບບຕ່າງປະເທດນະ ຮູ້ສຶກເປັນຈັ່ງໃດວ່າ ຄືຍັງຄິດຮອດບ້ານຢູ່ບໍ່? ຄິດຮອດອາເມລິກາຢູ່ບໍ່? ເອີ ເຮົາກໍຮູ້ສຶກວ່າອາຫານນີ້ກໍຢາກແຕກຕ່າງ ຢາກແຕກຕ່າງໜ້ອຍໜຶ່ງ ເພາະວ່າສ່ວນຫຼາຍເຮົາຊິບໍ່ໄດ້ກິນອາຫານແບບນີ້. ຢູ່ຕ່າງປະເທດຄືກັນ ເຮົາກໍບໍ່ໄດ້ກິນອາຫານແບບນີ້ນະ. ເປັນລັກສະນະໃດ ເປັນແຮມເບີເກີ. ເອີ ມັນຊິເປັນແບບເຟຣນຊ໌ຟຣາຍ ແຮມເບີເກີ ເອີ ຟາສຟູດ ແມັກໂດນັລ ຫຍັງແຫຼະ. ແລ້ວກະມາລາວເຮົາກະສ່ວນຫຼາຍກະບໍ່ໄດ້ກິນອາຫານແບບນີ້. ມາລາວນີ້ສ່ວນຫຼາຍເຮົາຊິກິນແບບງ່າຍໆເນາະ ແບບ ອາຫານນີ້ ອາຫານທີ່ມັນມີໂປຣຕີນເນາະ ອາຫານທີ່ຖືກຕ້ອງແກ່ສຸຂະພາບເນາະ. ວ່າຢາກໃຫ້ມີສຸຂະພາບດີເນາະ ແນະນຳໃຫ້ກິນອາຫານຄືຈັ່ງຊີ້ແຫຼະເນາະ ໄຂ່ດອກໄຂ່ດາວມັນກໍມີໂປຣຕີນສູງເນາະ. ຄົນເຮົາກໍເວົ້າແທ້ ອີ່ຫຍັງກໍຊື້ບໍ່ໄດ້ເດ້ ເລື່ອງອັນນັ້ນ ພະຍາດ ອັນເລື່ອງທາງຂອງຮ່າງກາຍແມ່ນບໍ່? ບໍ່ໄດ້ແຫຼະ. ເຮົາຍັງມີຢູ່ ຍັງມີຊີວິດຢູ່ ເຮົາກໍຫາແນວມີເປັນປະໂຫຍດໃຫ້ແກ່ສຸຂະພາບ ກິນເປັນອາຫານເປັນປະໂຫຍດນະ. ບໍ່ແມ່ນຫາກິນແນວໂລເລ ແນວຈອນແນວເຈີ ມີແຕ່ລ້ວນໆແຕ່ອາຫານໂປຣຕີນ ມັນເກົາຈີ່ບໍ ຊີ້ນງົວບໍ ໄຂ່ດາວບໍ ປາເຕ້ບໍ ຊີ້ນໝາຍບໍ ລ້ວນແຕ່ວ່າອາຫານທີ່ມີໂປຣຕີນສູງເນາະ. ອາຫານເຮລຕີເນາະ. ເອີ ເຮົາມາລອງເບິ່ງຊັ້ນນະ ອາຫານຂອງເຮົາ. ເອົາກາເຟຫຍັງເຈົ້ານະ ສັ່ງມາເລີຍ. ຮະ? ກາເຟຫຍັງ? ກາເຟນ້ຳເຢັນນະ. ເຢັນແລ້ວນີ້ ເປີດນ້ຳເຂົາເຫັນມາບັດນີ້ ນ້ຳສັ່ງເຂົາເຫັນມາບັດນີ້ ໃຈເຢັນໆ. ໂອ້ ຕາຍ ນີ້ເດີ. ເອົາ ໃສ່ບໍ່? ພິກໄທນະ ໃສ່ໂລດ. ເອົາ ນ້ອງມັກກິນແນວນ້ຳ ໄທ. ຕະກີ້ມີເຝີ ເຝີກໍຈະແຊບເດ້ ຄືເຊົາອະ. ເຝີພີໂອ ໃສ່ເຜັດບໍ່? ຊີອິ້ວບໍ່? ປະມານຊີອິ້ວເນາະ. ເອີ ເຮົາຊິກິນແບບໃດນີ້? ອັນນ່າ ເບິ່ງວິທີອ້າຍໂຈ້ ອ້າຍໂຈ້ເຄີຍກິນຢູ່ບໍ່? ກໍໄຂ່ດາວນີ້ປະມານເກົາຈີ່ ເກົາຈີ່ເນາະ. ຊິປະມານນີ້ນະ ເກົາຈີ່ເນາະ. ຄັນເອົານ້ຳຊາ ທົ່ວໄປເນາະ ເອົາມາບີເນາະ. ບີແລ້ວເຮົາຈຸ່ມໄຂ່ດອກໄຂ່ດາວເນາະ. ໂອ້ ພໍດີ ອັນ ເປັນຕາແຊບເລີຍເນາະ. ມັນແຊບ ຈູຊີເດ້ນີ້ບໍ່? ບໍ່ ຈັ່ງຊີ້ເຮົາກິນນະ. ໂອ້ ເປັນເບຣກຟາສເນາະ. ຊີ້ນໝາຍ ຊີ້ນໝາຍເຮົາກໍຄືກັນ ເກົາຈີ່ເນາະ ບ່ວງນີ້ ເຮົາກໍມາຕັດຊີ້ນໝາຍອອກ ຕອນນ້ອຍໆເນາະ ກິນ. ເຂົາເຈົ້າເອີ້ນຊີ້ນໄມ້ ຊີ້ນໄມ້ ຊີ້ນໄມ້ ຮະ? ຊີ້ນໄມ້ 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 ໄມ້ແບບໄມ້ນີ້ບໍ່? ໄມ້ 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 ນີ້ເຮົາ ຄັນເຮົາບໍ່ສະດວກ ໄມ້ ເຮົາໃສ່ ຂອງຫວຽດ ອາຫານຫວຽດ. ໂອ້ ເຮົາກໍຕັກກິນກໍໄດ້ເນາະ ເປັນຊື່ເພິ່ນເນາະ ເຮົາຕັກກິນນີ້ກໍໄດ້. ໂອ້ ໄດ້ ສະບາຍ ສະບາຍ ນະ ໂອເຄເນາະ ແລ້ວແຕ່ໝວດເຮົາຊິກິນເນາະ. ກິນແບບໃດກໍໄດ້. ຄືປາເຕ້ນີ້ເຮົາກໍມາທາເກົາຈີ່ເນາະ. ປາເຕ້ ອັນນີ້ປາເຕ້ເນາະ ປາເຕ້ໃສ່ ໃສ່ຄຸຍເທົ່ານີ້ ຢາກໃສ່ຫຼາຍກໍໃສ່ຫຼາຍໆ ຈຶ່ງແຊບ. ມັນກໍກັດກິນໃສ່ປາເຕ້. ແຊບ. This is good. Yummy, yummy. ເອີ yummy. ເອີ ມັນກິນສະບາຍອາຫານນັ້ນ. ເອີ ກິນແບບສະບາຍໆເນາະ. ແບບໃດກໍໄດ້. ເອົາ ບໍ່ຖ່າຍວິວຄົນໃຫ້ເບິ່ງບໍ່? ກິນວິທີໃດ? ນີ້ແຫຼະນີ້. ແບບນີ້ເນາະ ເອົາເຂົ້າຈີ່ຄຸຍໄຂ່. ແຊບຢູ່ບໍ່? ແຊບຢູ່ ຄຸຍປາເຕ້ນີ້ແຫຼະ. ບໍ່ໄດ້ມັກ. ຄືວ່າເຮົາໄປເພີ່ມມາເດິກມາດື່ນນະ ກິນເຫຼົ້າ. ບາງເຮືອນເນາະ ຊື້ມາແຕັກມານີ້ກິນແລ້ວ. ໄປໆ ໄປ ກັບເພື່ອນບ້ານຫະ ຊອຍອ້າຍທີ່ຢູ່ເນາະ ສຸດຊອຍອ້າຍຕົວໜຶ່ງບໍ່ ສຸດຊອຍອ້າຍຕົວນີ້ນະ ມັນຢູ່ຟາກນີ້ເຫັນບໍ່ ນັ້ນນະ ຫວຽດເບິດເລີຍ. ໂອ້ ເປີຖ້ວຍໜຶ່ງ 80 ພັນ. ແຊບ. ອ້າຍໂຈ້ນີ້ສັ່ງອີ່ຫຍັງນີ້ ກາເຟນົມເຢັນມື້ນີ້. ເຮົາກິນນ້ຳຊາຮ້ອນຄັບ ນ້ຳຊາຮ້ອນຕອນເຊົ້າ. ນະ ຊ່ວງນີ້ມີ FC ຫຼາຍຄົນເພິ່ນຄອມເມັນເຂົ້າມາວ່າ ບໍ່ໄດ້ເຫັນໜ້າເຫັນຕາອ້າຍໂຈ້ດົນແລ້ວເນາະ. ເພາະວ່າແຕ່ກີ້ເຄີຍເຫັນເພິ່ນ ແລ້ວກໍບໍ່ໄດ້ເຫັນດົນແລ້ວ. ມື້ນີ້ເຮົາກໍໄດ້ມາເຈີກັນອີກເນາະ. ອ້າຍໂຈ້ເພິ່ນກໍໄດ້ໄປຮັບເອົາເຮົາຈາກໂຮເທວ ແລ້ວພວກເຮົາກໍເລີຍມາແວ່ກິນຢູ່ຮ້ານສະບາຍເບເກີຣີ ຢູ່ອັນນ່າ ບ້ານສີເມືອງ. ກໍຍັງຢູ່ເມືອງລາວຄືເກົ່າລະ ຍັງຢູ່ວຽງຈັນຄືເກົ່າ. ຄິດຮອດບ້ານເມືອງເຮົາ ຄິດເຖິງ FC ທຸກໆຄົນເນາະ. ຍັງບໍ່ໄດ້ກັບແຄນາດາເນາະ. ແມ່ນ ຍັງຢູ່ລະ ບັ້ນປາຍຊີວິດກໍຂໍຝາກຝັງຊີວິດຢູ່ບ້ານເມືອງ ບ້ານເກີດເມືອງນອນເຮົາເລີຍເນາະ. ເຮົາກໍໄປຢູ່ບ້ານທ່ານເມືອງເພິ່ນເນາະ ບໍ່ຄືບ້ານເຮົາ. ເພາະວ່າບ້ານເຮົານີ້ເຖິງວ່າຊິບໍ່ຈະເລີນກໍຢ່າ ເລື່ອງຈະເລີນມັນຈະເລີນແລ້ວເດ້ ປັດຈຸບັນນີ້ນະ. ນີ້ກຳລັງພັດທະນາເນາະ. ກໍຄ່ອຍເປັນໄປ ເຮົາກໍມາສ້າງສາຊ່ອຍກັນແຫຼະເນາະ ອັນນີ້ກໍໄດ້ຮັບສິ່ງດີ. ແລ້ວກໍຂໍຝາກຝັງ FC ທຸກໆຄົນຢູ່ອາເມລິກາເນາະ ທຸກມຸມໂລກ. ມາໂລດບ້ານເຮົາ ບ້ານເກີດເມືອງນອນເຮົານະ. ອັນວ່າເຮົາຢູ່ໄດ້ ທ່ານກໍຢູ່ໄດ້ ແຄ່ນັ້ນລະ ບໍ່ມີຫຍັງແຕກຕ່າງ ແມ່ນບໍ່? ອັນວ່າຮູ້ສຶກວ່າຕົວເອງອອກວຽກບຳນານແລ້ວເນາະ ມາຢູ່ບ້ານເກີດເມືອງນອນເນາະ. ປະເທດເຂົາເຈົ້າກໍຍາມເຮັດລາເຮັດການແຫຼະ ຍາມບໍ່ໄດ້ເຮັດລາການກໍມາຢູ່ບ້ານເຮົາ. ຮັກບ້ານແພງບ້ານເກີດເລີຍເນາະ. ແມ່ນ. ມີຫຍັງກິນຫຍັງກໍໄດ້ກິນແມ່ນບໍ່? ຢາກກິນເຂົ້າຈີ່ກໍໄດ້ກິນ ຢາກກິນຫຍັງກໍໄດ້ກິນ. ຈະໄປໃສກໍໄດ້ໄປ ແມ່ນບໍ່? ນີ້ລະຄວາມສຸກຂອງຄົນວ່າຢູ່ບັ້ນປາຍຊີວິດ. ເຮົາກໍຝາກຝັງ ເຮົານີ້ກໍໂຈ້ການາດາເນາະ. ຜູ້ໃດຄິດຮອດກໍເຂົ້າມາ ເນາະ ເນາະ ເຕີມ ເຂົ້າມາຊົມ ເຂົ້າມາເບິ່ງ ແລ້ວກໍ Subscribe ໃຫ້ແດ່ເນາະ. ກົດໄລໃຫ້ແດ່ເດີ ກົດໄລກົດແຊໃຫ້ແດ່ ເພື່ອຄົນບ້ານນອກຊິໄດ້ມີກຳລັງໃຈເຮັດຄລິບຕໍ່ໄປເນາະ. ເອົາ ຝາກຝັງເນາະ ເອົາ. ແລ້ວກໍອັນຢາກຖາມ ອ້າຍໂຈ້ນີ້ບໍ່ໄດ້ກັບແຄນາດາຕິເນາະ? ແມ່ນ ເຮົາກໍມີແຜນການເນາະວ່າບັ້ນປາຍຊີວິດແລ້ວ. ແຕ່ວ່າອ້າຍໂຈ້ນີ້ ອັນນ່າ ແບບ permanent ຍ້າຍມາຢູ່ລາວນີ້ເລີຍ. ແມ່ນ ດຽວນີ້ເພິ່ນໃຫ້ຄວາມສະດວກນັ້ນເອງເນາະ ມີນະໂຍບາຍເນາະ. ເຮົາໄປຕໍ່ວີຊາກັນທຸກໆ 3 ເດືອນ ມັນກໍໄປຕໍ່ໄດ້ກໍສະບາຍ ເຫັນບໍ່? ສາມຄັ້ງ ສີ່ຄັ້ງ ແລ້ວກໍໃຫ້ອອກຕ່າງປະເທດ ອອກເມືອງໄທເນາະ ກໍອອກ. ແຕ່ວ່າຢາກຝາກອັນໜຶ່ງເນາະ ຖ້າວ່າທ່ານຜູ້ໃດສົນໃຈເລື່ອງວີຊາ 2 ປີນະ ຂ້າພະເຈົ້າພໍຊ່ອຍໄດ້ເນາະ. 2 ປີ ແປວ່າທ່ານຊິອອກເມືອງນອກເມືອງໄທນີ້ ແປວ່າທ່ານບໍ່ໄດ້ຄ່າຂອງຄ່າຟີຫຍັງໝົດ ບໍ່ໄດ້ເສຍຫຍັງໝົດ ແລ້ວອອກເຂົ້າກໍສະບາຍ ອອກຈັກເທື່ອກໍໄດ້ ເອົາແຕ່ທ່ານສະດວກເນາະ. ຄັນວ່າທ່ານບໍ່ມີວີຊາ 2 ປີນີ້ ທ່ານເຂົ້າ ມັນອອກເຂົ້າມັນໄດ້ 2 ປີໜຶ່ງສອງເທື່ອ ປະມານນີ້ລະ ມັນມີກຳນົດເນາະ. ແຕ່ວ່າຄັນວ່າຜູ້ໃດສົນໃຈເນາະ ຂ້າພະເຈົ້າ ແຕ່ວ່າຜູ້ໃດຢາກຮູ້ເນາະ ເລື່ອງວີຊາຫຍັງ ວີຊາ 2 ປີ ຂ້າພະເຈົ້າກໍ ຕິດຕໍ່ຫາອ້າຍໂຈ້ກໍໄດ້ເນາະ. ນີ້ລະກໍແນະນຳກັບທາງ ຕິດຕໍ່ທາງຢູທູບເບີ ທາງອັນນ່າ ຄົນບ້ານນອກນີ້ແຫຼະ. ແຕ່ວ່າຄົນບ້ານນອກຊິຕິດຕໍ່ມາຫາເຮົາເນາະ. ເອົາ. ຮົາກັບຄົນລາວຄືກັນກໍຊ່ອຍກັນໄປຫັ້ນແຫຼະ ແນວໃດເຮົາຮູ້ເນາະ. ແຕ່ວ່າຂ້າພະເຈົ້າກໍເຮັດມາແລ້ວ ວີຊາ 2 ປີຫັ້ນນະ. ກໍສະດວກສະບາຍ. ອ້າຍໂຈ້ຢູ່ລາວນີ້ດົນປານໃດແລ້ວນີ້? ປະມານປີໜຶ່ງ ປີປາຍໆໜ້ອຍໜຶ່ງນີ້ແຫຼະ. ປີປາຍເນາະ. ແມ່ນ ປາຍໆໜ້ອຍໜຶ່ງນີ້ແຫຼະ. ແລ້ວຢູ່ແຕ່ລະມື້ນີ້ ອ້າຍໂຈ້ແບບເຊົ່າບໍ່? ເຊົ່າຢູ່ບໍ່? ຢູ່ທຸກມື້ນີ້ກໍຢູ່ນຳໝູ່ນຳຄູ່ໄປເນາະ. ບ່ອນໃດເຂົາເຈົ້າ ໝູ່ຄູ່ເຂົາເຈົ້າສະດວກສະບາຍ ເຂົາເຈົ້າມີເຮືອນມີຫຍັງ ມີຫ້ອງນອນມາ ເຂົາເຈົ້າເອີ້ນໄປຢູ່ນຳເປັນໝູ່ເປັນຄູ່ນະ. ແຕ່ວ່າການເຊົ່າກໍສະດວກສະບາຍບາດເນາະ. ແບບວ່າອອກຈ່າຍຊ່ອຍກັນລະເນາະ. ແມ່ນ ແມ່ນ. ຄ່າເຊົ່າບ້ານເຮົາ ຄັນວ່າເຮົາກິນບຳນານນະ ເຮົາໄປເຊົ່າເຮືອນຢູ່ພຸ້ນນະ ອາດຊິບໍ່ກຸ້ມຄ່າເຊົ່າເຮືອນເນາະ ເພາະຄ່າເຊົ່າເຮືອນມັນແພງເນາະ. ເພາະເງິນບຳນານກໍມີແຕ່ ລາງຄົນກໍບໍ່ໄດ້ຮອດພັນຊ້ຳ ແມ່ນບໍ່? ມັນຊິບໍ່ພໍຄ່າຈ່າຍເຮືອນ ຄ່າຈ່າຍເຮືອນຢູ່ພຸ້ນກໍເດືອນໜຶ່ງກໍຢ່າງແລກກໍພັນປາຍ ແມ່ນບໍ່? ມາຢູ່ບ້ານເຮົານີ້ກຸ້ມເນາະ ກຸ້ມປານໃດ ໝາຍວ່າບ້ານເຮົານີ້ມັນກໍ ຄັນຄົນລາວນີ້ ເກີດວ່າໃນໂລກນີ້ນະ ເຂົາວ່າຄົນລາວນະ ເປັນປະເທດໜຶ່ງທີ່ວ່າບໍ່ໄດ້ເຊົ່າເຮືອນຢູ່ ຜູ້ໃດກໍມີເຮືອນ ມີເຮືອນເປັນໂຕເອງໝົດ ແມ່ນບໍ່? ສ່ວນໜ້ອຍເຂົາເຈົ້າໄປເຊົ່າຢູ່ນະ. ເພາະສະນັ້ນຫັ້ນ ຄົນລາວນີ້ແບບວ່າຕິດອັນດັບໂລກ ກ່ຽວກັບການເຊົ່າເຮືອນເຊົ່າຊານນະ. ບໍ່ວ່າຢູ່ໃນປະເທດໃດມີການເຊົ່າເຮືອນເຊົ່າຊານນະ ແຕ່ວ່າເມືອງລາວນີ້ໜ້ອຍ ຄົນຊິໄປເຊົ່ານະ. ສ່ວນຫຼາຍກໍມີແຕ່ຄົນຕ່າງແຂວງເນາະ ເຊົ່າເຮືອນເຊົ່າຊານເນາະ. ແຕ່ວ່າມັນເຊົ່າເຮືອນເຊົ່າຊານນີ້ກໍວ່າ ເຮົາກໍເລືອກເອົາເນາະ ບ່ອນໃດເຮົາມັກເຮົາກໍໄປຢູ່ເນາະ. ມັນຂຶ້ນນຳແຕ່ລະຄົນກໍບໍ່ຄືກັນ. ແລ້ວບັດນີ້ແບບອ້າຍໂຈ້ເວົ້າເມື່ອກີ້ນີ້ເນາະ ແບບອັນ ຫຼາຍຄົນກິນບຳນານຢູ່ແຄນາດາ ຫຼາຍຄົນຊິຢູ່ແບບຍາກໆບໍ່? ຢາກຍາກ ຄັນວ່າເຈົ້າບໍ່ມີລູກບໍ່ມີເຕົ້າ ເຈົ້າບໍ່ເຄີຍມີເຮືອນມີຊານມານະ ຢາກຍາກ. ເພາະວ່າລັດຖະບານມັນກໍໃຫ້ສ່ວນໃດສ່ວນໜຶ່ງຂອງເຈົ້າ ມັນບໍ່ໃຫ້ທີ່ວ່າ ບໍ່ໃຫ້ເຈົ້າ ໃຫ້ເຈົ້າຢູ່ພໍຢູ່ພໍກິນນະ. ຄັນເຈົ້າມີລູກມີເຕົ້າ ເຈົ້າກໍໄປຢູ່ນຳລູກນຳເຕົ້າ ຄັນເຈົ້າມີເຮືອນມີຊານກໍຂາຍເຮືອນຂາຍຊານຢູ່ນຳລູກນຳເຕົ້າ ເພາະວ່າພາລະມັນໜັກເດ້. ເຈົ້າບໍ່ມີລາຍໄດ້ແລ້ວ ເຈົ້າບໍ່ມີອິນຄອມແລ້ວ ເຈົ້າຈະເອົາເງິນໃສມາໃຊ້ຄ່າມໍເກັດ? ແມ່ນໆ ຄ່າເຮືອນ ງວດເຮືອນແຕ່ລະເດືອນ ຄ່າງວດເຮືອນແຕ່ລະເດືອນບໍ່ໄດ້ຖືກເດ້ 2-3 ພັນໂດລາເນາະ. ແມ່ນບໍ່? ເພາະສະນັ້ນນັ້ນ ເຂົາເຈົ້າອອກບຳນານແລ້ວ ເຂົາເຈົ້າໄປຢູ່ນຳລູກນຳຫຼານເນາະ. ຢູ່ນຳລູກຫຼານ ກໍໄປເບິ່ງລູກເບິ່ງຫຼານຫັ້ນແຫຼະ ຈຶ່ງຊິຢູ່ໄດ້ເນາະ. ແມ່ນ ຈຶ່ງຢູ່ລອດ. ກໍຢາກຄ້າຍໆດຽວກັນກັບຢູ່ອາເມລິກາ. ແມ່ນ. ເພາະຢູ່ອາເມລິການີ້ ຄັນເງິນເດືອນເຈົ້າປະມານ 1,500 2,000 ໂດລານີ້ ເຈົ້າກໍຊິຢູ່ຍາກ. ແມ່ນ. ເພາະວ່າການຄອງຊີບທຸກມື້ມັນກໍນັບສູງເນາະ. ແມ່ນ ກໍຄືກັນ ຢູ່ອາເມລິການີ້ ຄັນເຈົ້າມີລູກມີເຕົ້າ ເຈົ້າບຳນານມານີ້ ແລ້ວເຈົ້າໄປຢູ່ນຳລູກນຳເຕົ້າເຈົ້ານີ້ ແມ່ນໆ ເຈົ້າຊິຢູ່ໄດ້. ແມ່ນ. ເພາະວ່າເງິນເດືອນເຈົ້ານີ້ ເຈົ້າກໍຊິບໍ່ໄດ້ໄປຈ່າຍຄ່າເຊົ່າແພງເດ້. ແຕ່ວ່າຄັນວ່າບໍ່ສະດວກເນາະ ຢູ່ພຸ້ນກໍມາຢູ່ເມືອງລາວເຮົາ. ແມ່ນ. ບ້ານເກີດເມືອງນອນເຮົານີ້ເນາະ. ອັນນີ້ຫຼາຍຄົນເຮົາກໍເຫັນລະ ເຮົາໄປເຈີຫຼາຍຄົນແລ້ວ ທີ່ເພິ່ນຣີທາຍ ແລ້ວເພິ່ນກໍຍ້າຍມາຢູ່ລາວ. ເຫດຜົນກໍຍ້ອນວ່າອິນຄຳເພິ່ນບໍ່ຫຼາຍ. ແລ້ວມື້ນີ້ເຮົາມາເວົ້າເລື່ອງອິນຄຳນີ້ ແບບອ້າຍໂຈ້ນີ້ເນາະ ລະຖາມນ້ອງນີ້ກໍໄດ້ເນາະ ວ່າອິນຄຳເຮົາຕ້ອງການຫຼາຍສ່ຳໃດຢູ່ປະເທດລາວນີ້ນະ ເຮົາຈັ່ງຢູ່ໄດ້? ສົມມຸດວ່າເງິນເດືອນເຮົາ 1,500 ເນາະ 1,500 ໂດລານີ້ເນາະ ຢູ່ລາວນີ້ ແປວ່າດີບໍ່? ເດືອນໜຶ່ງ 1,500 ກໍໂອເຄ ຢູ່ໄດ້. ໂອເຄເນາະ ຢູ່ໄດ້. ອ້າຍໂຈ້ກໍຄິດວ່າ ຄິດວ່າຈັ່ງໃດອ້າຍໂຈ້? ຄັນສົມມຸດວ່າເງິນເດືອນເຮົາ ສ່ວນຕົວເຮົານີ້ແບບວ່າ 1,000 ນີ້ ແບບ 1,000 ຄືນ້ອງຊິວ່າ 1,000 1,500 ນີ້ກໍຢູ່ໄດ້. ຢູ່ແບບສະບາຍໂລດ. ຢູ່ສະບາຍເນາະ. ຢາກກິນຫຍັງ ຢາກໄປໃສ ຢາກໄປຫຍັງ ສະບາຍໂລດ ບໍ່ມີຫຍັງຂັດຂ້ອງ. ວ້າວ. ຄືວ່າເຮົານີ້ຄິດວ່າ ມັນຄິດວ່າບັ້ນປາຍຊີວິດແລ້ວ. ແມ່ນບໍ່? ມີຫຍັງກິນ ມີຫຍັງແຊບ ເຮົາກໍໄປນຳເດ້. ກິນນຳເດ້. ແພງໄວ້ຫຍັງ ແມ່ນບໍ່? ແມ່ນໆ ປາຍຊີວິດເນາະ. ແມ່ນ. ດີ ດີ. 1,500 ກໍວ່າຢູ່ລອດ. ໂອ້ ສະບາຍເລີຍແຫຼະ ສະບາຍ. ອັນນີ້ແຫຼະເຮັດໃຫ້ພີ່ນ້ອງຫຼາຍຄົນຢູ່ຕ່າງປະເທດນະ ອັນນ່າສົນໃຈ ເພາະວ່າສ່ວນຫຼາຍຄົນເຮົາຢູ່ພຸ້ນຣີທາຍມາ ເງິນເດືອນກໍຊິປະມານໝ່ອງສ່ຳນັ້ນລະ 1,500 ຫາ 2,000 ໂດລາເນາະ ອ້າຍໂຈ້. ແລ້ວບັດນີ້ຄັນ ຮອດ 2,000 ນີ້ ໂອ້ ສະບາຍເລີຍ. ໂອ້ ກໍມີຢູ່ອາເມລິກາ ເພິ່ນຣີທາຍແລ້ວໄດ້ 2,000. ແມ່ນ ສະບາຍ. ແຕ່ລະບຸກຄົນກໍບໍ່ຄືກັນເນາະ ເລື່ອງກິນເງິນໃນບຳນານ ແຕ່ລະຄົນ ບາງຄົນກໍຫຼາຍ ບາງຄົນກໍໜ້ອຍ. ຄືພວກນ້ອງຢູ່ທຸກມື້ນີ້ກະ ຄົນລາວຢູ່ນີ້ແທ້ໆເນາະ. ນ້ອງຄົນໂຕຄົນດຽວ ເດືອນໜຶ່ງປະມານ 400-500 ກໍຢູ່ໄດ້ແລ້ວ. 400-500 ກໍຢູ່ໄດ້. ຢູ່ໄດ້. ໂອ້ ລອດ ແຕ່ວ່າຄົນຢູ່ເມືອງລາວເນາະ ຄັນວ່າເຮົາມາແຕ່ຕ່າງປະເທດ ໝາຍຄວາມວ່າບັດເຈັດມັນກໍຊິສູງຈັກໜ້ອຍ. ອາດຊິຄູນສອງ ປະມານ 1000 ກໍຢູ່ໄດ້ ກໍເຫຼືອເກັບ. ຄັນວ່າເຮົາບໍ່ໄປກິນຟຸມເຟືອຍ ໄປເຫຼົ້າເບຍທຸກມື້ຈັ່ງຊີ້ນະ ກໍຢູ່ລອດ. ກໍກິນທຳມະດາຄືໝູ່ຄືຄູ່ແຫຼະເນາະ. ແມ່ນ ກໍບໍ່ເຖິງຂັ້ນວ່າຊິເຂົ້າບາເຂົ້າແພັກທຸກມື້ເລີຍນະ. ຊື້ມາກິນຢູ່ບ້ານມັນກໍຊິ ທຳມາຊິກິນເນາະ. ແມ່ນ. ກິນຫຼາຍປານໃດ. ໂອ້ ຖ້າວ່າກິນແລ້ວອາບໄດ້ພຸ້ນແລ້ວ. ແຕ່ນ້ອງຄິດວ່າຄົນຢູ່ເມກາກັບຄົນອີ່ຫຍັງນະ ກັບມາລາວຫຼາຍແລ້ວເດ້ ມາຢູ່ລາວຫຼາຍ. ແມ່ນໆ ເຫັນ ວ່າດຽວນີ້ເພິ່ນກໍໃຫ້ຄວາມສະດວກສະບາຍເດ້. ແມ່ນ. ອັນນີ້ກໍນ້ອງຊິມກັບນັ້ນ ປະສົມກັນນັ້ນກັນໄປ. ອີຫຍັງກໍເວົ້າໂລດແຫຼະ ເປັນຫຍັງ ອັນນີ້ ນະ ເປັນຄົນເມືອງນອກກໍຕ້ອງເວົ້າໃຫ້ຄົນເມືອງນອກມາພັດທະນາເມືອງຕົວເອງ ວ່າຊີ້ຊະ. ແມ່ນ ກໍໃຫ້ຄົນເມືອງລາວແດ່ ເມືອງເຮົາຊິເວົ້າຜູ້ດຽວເນາະ. ພື້ນຖານອັນນັ້ນເນາະ. ເພາະວ່າກໍແບບບາງຄົນກໍຢາກໄດ້ຍິນວ່າ ໂອ້ ຄົນຢູ່ລາວເຂົາເຈົ້າຄິດແບບໃດ. ເພາະວ່າຄັນໄດ້ຍິນແຕ່ຄຳຄົນເມືອງນອກ ເພາະວ່າເຮົາກໍບໍ່ຮູ້ເດ້ເນາະ. ແມ່ນ ເຮົາກໍບໍ່ຮູ້ຫຼາຍສິ່ງຫຼາຍຢ່າງຢູ່ປະເທດລາວ. ຄົນພື້ນຖານແດ່ ເລົ່າປະຫວັດການ ການໄປມາເປັນຈັ່ງໃດ ເມືອງຫຼອງເມືອງລາວເຮົາເນາະ. ເປັນຈັ່ງໃດ ອ້າຍມີສອງນ້ອງຄົນໜຶ່ງເນາະ. ວ່າກັນໄປ ເວົ້າໂລດ ແນວໃດກໍເວົ້າໂລດ. ບໍ່ໄດ້ຜິດຫຍັງດອກເນາະ. ເວົ້າໂລດ ວ່າຊຸດນີ້ລາວນີ້ກໍຢູ່ຕາມນີ້ກໍຊິເປັນໝ່ອງ 20 ກວ່າຫຼຽນ. 20 ກວ່າຫຼຽນ ແລ້ວກໍພາສແທັກໄດ້ເສຍພາສີນີ້. ບ້ານເຮົາວາລັງຕັກ ບໍ່ມີແທັກ. ບໍ່ມີ ວາລັງຕັກແປວ່າ ວາລັງຕັກ ວາລັງຕັກແປວ່າບໍ່ມີແທັກ. ບໍ່ມີແທັກ ພາສາຟີລິບປິນນະ ວາລັງຕັກ. ບໍ່ມີແທັກ ບໍ່ມີແທັກເນາະ ຢູ່ແບບສະບາຍ. ແມ່ນ ຊື້ຫຍັງບໍ່ ບໍ່ຄິດວ່າຊິເສຍພາສີ. ບ້ານເຮົາມັນຢູ່ສະບາຍ. ແມ່ນ ບໍ່ຄິດ. ແມ່ນ ເຮົາມານັ່ງຮ້ານອາຫານນີ້ ລາຄາສ່ຳໃດເຮົາກໍຈ່າຍລາຄາສ່ຳນັ້ນ. ແມ່ນ 68 ກໍ 68 ໂລດ. ແມ່ນ ບໍ່ແມ່ນວ່າ ຄັນວ່າຢູ່ບ້ານເຮົາ 68 ຍັງແທັກອີກເດ້ນັ້ນ. ແທັກອີກ 10 ເປີເຊັນບໍ່ 10 ປາຍ 20 ເປີເຊັນ ກໍເວົ້າກັນໄປ ແຕ່ລະລັດກໍບໍ່ຄືກັນເນາະ. ແມ່ນ ໆ ອັນນີ້ມັນຢູ່ແບບສະບາຍ ສະບາຍ ຢູ່ແບບສະບາຍ. ອັນນີ້ກໍຝາກຝັງຫັ້ນແຫຼະ ເພາະວ່າພີ່ນ້ອງຢູ່ຕ່າງປະເທດເນາະ ເຂົາເຈົ້າຢາກມາຢູ່ກໍມາຢູ່ເນາະ ສະດວກນີ້ຫຼາຍ. ອັນໃດບໍ່ເຂົ້າໃຈກໍຖາມຄົນບ້ານນອກຫັ້ນໂລດເນາະ ໄທບ້ານນອກໄປປະສານງານນຳຂ້າພະເຈົ້າ ຫຼືວ່ານຳຊິມເນາະ ລາວກໍຄົນພື້ນຖານເນາະ ມີຫຍັງກໍຖາມກັນໄປ ມີຫຍັງບໍ່ຮູ້ເຮົາກໍຖາມ. ຄົນເຮົານີ້ບໍ່ແມ່ນວ່າເກັ່ງເດ້ ເຮົາກໍ ອັນໃດເຮົາຮູ້ເຮົາກໍເວົ້າກັນໄປ. ແມ່ນໆ ອຸ້ຍ ຜູ້ໃດເກັ່ງເນາະ ໃນໂລກນີ້ນະ ເຫັນບໍ່? ອັນໃດເຮົາຮູ້ເຮົາກໍຊ່ອຍກັນໄປ. ເຮົາຮູ້ທາງດ້ານນີ້ເນາະ ໝູ່ສົນໃຈຖາມມາ ທັກທາຍມາ ອັນໃດເຮົາຊ່ອຍໄດ້ເຮົາກໍຊ່ອຍເນາະ. ເລື່ອງລົດ ເລື່ອງລົດຍານພາຫະນະ ພາຫະນະກັນ ເຮົາພາໄປໄດ້ ເຮົາກໍພາໄປໄດ້ເນາະ. ບໍ່ມີບັນຫາ ນ້ຳໃຈ. ອາຫານມື້ນີ້ກໍແຊບເນາະ. ເຮົາກໍຊິໄດ້ຊ້ຳອີກຈັກໜ້ອຍເນາະ. ມາ ເອົາຜັກຊີອີກຈັກກ້ອນ ຊ້ຳ. ຕອນມາຫັ້ນເຕັມເນາະ ບັດເມືອ ບັດ ມັນບໍ່ແຊບປານໃດ. ຈັກບໍ່ແຊບປານໃດ ບໍ່ແຊບປານໃດ ບໍ່ແຊບປານໃດວ່າຊັ້ນ. ມື້ນີ້ສາມຄົນພວກເຮົາກໍໄດ້ມາກິນອາຫານເຊົ້າຢູ່ຮ້ານສະບາຍເບເກີຣີ. ບ້ານສີເມືອງ ຢູ່ບ້ານສີເມືອງ ແມ່ນ ເທິງອັນນ່າ ອໍເດີຫຼາຍຢ່າງເນາະ. ເທິງເຂົ້າຈີ່ ເທິງອັນນ່າ ນ້ຳຊາ ກາເຟ. ພໍດີຕົກມາເປັນ 266,000 ເນາະ. 266,000 60 ປາຍ. 266,000 ກີບ. ພໍດີຕົກມາເປັນ 12 ດອນກັບ 30 ເຊັນ. ແລ້ວກະເຮົາກະຂໍຂອບໃຈອ້າຍໂຈ້ແຄນາດາເນາະ ເພິ່ນໄດ້ລ້ຽງພວກເຮົາມື້ເຊົ້ານີ້. ນ້ຳໃຈຂອງເພິ່ນນີ້ແຫຼະ. ເຫັນຂ້ອຍເຫັນເຈົ້າເນາະ. ຄົນເຮົາກໍທຳມະດາແລ້ວ ຄົນເຮົາ. ກໍວ່າປາເພິ່ງນ້ຳເນາະ ເສືອເພິ່ງປ່າ ຂອງທຳມະດາເນາະ. ຄົນເຮົາກໍມີນ້ຳໃຈໃສ່ກັນ ຕໍ່ກັນນັ້ນແຫຼະ ຄົນເຮົານະ. ມັນກໍ ຂອງຢູ່ຂອງກິນມັນຂອງນອກກາຍດອກ ເລື່ອງວ່າຂໍໂທດ ນ້ຳໃຈ ວ່າມັນເບິ່ງນ້ຳໃຈໃສ່ກັນນັ້ນ ແຕ່ນັ້ນໄປລະ ຄົນລາວຄືກັນນະ ແລ້ງ ຢ່າໃຫ້ແລ້ງນ້ຳໃຈເນາະ ແລ້ງຫຍັງກໍແລ້ງໂລດ ໃຫ້ແລ້ງນ້ຳໃຈ ນ້ຳຂອງມັນຊິແລ້ງກໍໃຫ້ມັນແລ້ງໂລດໄປ ແຕ່ຄົນນັ້ນສູ້ໃຫ້ມັນໃຈມັນແລ້ງ ບໍ່ເອົາ ບໍ່ຕ້ອງກ່ຽວກັບຊາດອື່ນ ເອົາຊາດເຮົານີ້ແຫຼະ ຄົນລາວຄືກັນ ເອົາ ຝາກຝັງເດີ ກົດໄລກົດແຊໃຫ້ຄົນບ້ານນອກແດ່ເດີ ເປັນຈັ່ງໃດກໍຕິດຕາມຕໍ່ໄປ. ໂອ້ ເຟສຄົນບ້ານນອກ ເປັນພາສາລາວອະ ຄົນພາສາອັງກິດ ພາສາອັງກິດ ແລ້ວມື້ນີ້ເຮົາກໍຂໍຂອບໃຈນ້ອງຊິມເນາະ ໂດຍ ທີ່ໄດ້ມາກິນອາຫານເຊົ້າກັບພວກເຮົາມື້ນີ້ ອັນນ້ອງຊິມບໍ່ພາມາຮ້ານນີ້ເນາະ. ແມ່ນໆ. ນ້ອງຊິມເພິ່ນພາມາ. ຍັງມີຫຼາຍຮ້ານຢູ່ ທີ່ມັນແຊບ ຍັງມີຮ້ານພີ່ນ້ອງເຂົາເຈົ້າອີກຜັດ. ຕໍ່ໄປເຮົາຊິຊິມຫຼາຍໆຮ້ານນັ້ນແຫຼະເນາະ ຮ້ານໃດແຊບເຮົາກໍຊິແນະນຳໃຫ້ພໍ່ແມ່ ພີ່ນ້ອງ. ຈັ່ງໃດກໍຝາກໂຕໄວ້ເດີ ຜູ້ໜຶ່ງ ຝາກເນື້ອຝາກໂຕ. ແລ້ວກໍແນະນຳເລີຍເນາະ ອັນນີ້ກໍນັກຮ້ອງເນາະ ຜູ້ໃດສົນໃຈ ມີງານນັ້ນງານນີ້ ງານດອກງານດອງ ງານກິນລ້ຽງເນາະ ຕິດຕໍ່ມາທາງເພິ່ນໄດ້ ນັກຮ້ອງສຽງທອງແນ່ນະ ເພງຫຍັງກໍໄດ້ໝົດ ເພງລາວ ເນັ້ນໆເພງລາວເຮົານີ້ແຫຼະເນາະ ໃຫ້ໝົດ ສຽງຫວານເດ້ ຜູ້ໃດມີງານກໍຕິດຕໍ່ມາໂລດ. ແອັດເວີໄທເມັນດີເລີຍ ອາໂຈນີ້. ແນວໃດດີໆເນາະ ເຮົາບໍ່ ແນວບໍ່ດີເຮົາບໍ່ຢາກໃຫ້ພີ່ນ້ອງຮູ້ເນາະ ແນວດີໆເອົາ ເກີດມາກໍຄົນເຮົາກໍສ້າງຄວາມດີເນາະ. ແມ່ນ. ເຮົາກໍສ້າງໄປ ມັນເຫັນໃນຊາດນີ້ ເຮົາບໍ່ເຫັນຊາດໜ້າດອກຄວາມດີ. ແມ່ນ ແມ່ນ. ປີນີ້ເປັນປີຈະເລີນເດີ ເອົາເລກຄູ່ເດີ ປີນີ້ 2026 ນີ້ ຂໍໃຫ້ທຸກຄົນມີຄອບມີຄູ່ເນາະ. ຍາມໜາວກໍເຂົ້າມາລະ ຊອກຜ້າຫົ່ມກັບຄົນມາຊະ. ຜ້າຫົ່ມກັບຄົນຫຼາຍຢູ່ດຽວບ້ານເຮົານະ. ແມ່ນບໍ່? ບ້ານເຮົາບໍ່ຕ້ອງການຜ້າຫົ່ມດອກ ເຮົາກາຄົນໂລດແຫຼະ ກາຫຍັງກໍບໍ່ເອົາແລ້ວ ໄດ້ກາຄົນນະ. ກາຄົນມັນອຸ່ນດີເດ້. ມື້ນັ້ນນັ້ນ ເຮົາໄປບ້ານນັ້ນນະ ຂຶ້ນເຮືອນໃໝ່ນະ ກໍມີຢູທູບເບີຕົວະ ອັນນັ້ນກໍເປັນຢູທູບເບີຕົວະ ຄົນໜຶ່ງ ຄົນໃຫຍ່ໆດອກ ຈັກເຂົາເຈົ້າແນະນຳ. ບໍ່ຈື່ເລີຍ. ອັນນີ້ກໍຊິເປັນຮ້ານຂອງເພິ່ນເນາະ ເພິ່ນກໍ ປະດັບປະດາ ງາມດີພຸ້ນນະ ເປັນເຮືອນໂບຮານ ເຮືອນລາວ ສະໄໝໂບຮານ ແລ້ວເພິ່ນ ສະໄໝນ້ອງສ່ຳນີ້ ສ່ຳນີ້. ອັນນີ້ໂຕະຕັ່ງນັ່ງກິນ. ໂອເຄ ວິດີໂອນີ້ກໍບໍ່ມີຫຍັງຫຼາຍເນາະ ຖ່າຍໃຫ້ເບິດທຸກຄົນໄດ້ເບິ່ງ. ອັນນີ້ກໍຊິເປັນສະບາຍເບເກີຣີ ຢູ່ບ້ານສີເມືອງ ແລ້ວກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.